ສ້າງຄອບສ້າງຄົວໝົດແລ້ວບໍ່ທັງສອງນີ້? ຍັງ ໂສດ ໂສດທັງສອງເລີຍ. ເອ ແລ້ວເຈົ້າຍາມໃດຊິສ້າງນຳເຂົາ? ຍາມໃດລະ? ບໍ່ມີໃຜມັກ. ບໍ່ມີໃຜມັກ. ເວົ້າໄປ ໜ້າຕາງາມປານນີ້ຍັງບໍ່ມີໃຜມັກ. ເອົາບໍ່ຄົນໄທ? ເອົາບໍ່ນາງ? ເອົາ. ກົດໝາຍບ້ານເຮົາ ບ້ານເມືອງເຮົາ ເພິ່ນຊິຊວນໄປຢູ່ໄທກໍໄປບໍ່? ໂອ້ ເມືອງ ຮະ? ໄປ. ໂອ້ ເພິ່ນຊິເຮັດໃຫ້ເລີຍ. ເອົາ ເພິ່ນແຕ່ງເດ້ ເພິ່ນມັກເຮົາ ເພິ່ນກໍແຕ່ງແຫຼະເນາະ. ເພິ່ນຕ້ອງເຮັດຫັ້ນແຫຼະເນາະ ທຸກຢ່າງ. ໄປບໍ່? ໄປ. ໂອ້ ໄປອີກ. ເຟສບຸກເດ້ ຊື່ແນວໃດ? ຢາກມີຜູ້ບ່າວຄືເຂົາບໍ່ນີ້? ຢາກມີ ແຕ່ບໍ່ມີໃຜເອົາ. ໂອ້ ຢາກມີຜູ້ບ່າວແຕ່ບໍ່ມີໃຜເອົາ. ສະບາຍດີທຸກຄົນ ສະບາຍດີ FC. ເອົາ ຍິນດີຕ້ອນຮັບທຸກຄົນ ແລະ ພໍ່ແມ່ພີ່ນ້ອງລຸງປ້າ ເອົາ ໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະໂດ. ຕອນນີ້ຄົມຍັງຢູ່ທີ່ໝູ່ບ້ານປາຊຽຍທຸກຄົນເນາະ. ບ້ານປາຊຽຍຂຶ້ນກັບເມືອງຕາໂອ້ຍ ແຂວງສາລະວັນ. ພໍດີຄົມເຫັນສາວງາມໆ ກຳລັງຂາຍເຄື່ອງ ແຕ່ເຮົາບໍ່ຮູ້ວ່າຈັກຈະເປັນເມຍເຂົາ ຫຼືວ່າຈະເປັນຜູ້ສາວໂສດ. ເປັນແນວໃດກັນນັ້ນ ເຮົາຈະໄປທັກທາຍສະບາຍດີເພິ່ນໄດ້ທຸກຄົນເນາະ. ຈະໄປທຳຄວາມຮູ້ຈັກ ບາງທີກໍມີຄອບມີຄົວກໍຢ່າ. ຖ້າມີຄອບມີຄົວ ເຮົາຈະໄປອຸດໜູນຮ້ານເພິ່ນເລີຍ. ແຕ່ຖ້າວ່າຜູ້ສາວ ເຮົາກໍອຸດໜູນຄືເກົ່າດອກ. ເອົ້າ ບາງທີກໍໂສດ ກໍພໍໄດ້ຈີບໃຫ້ FC ໄດ້. ໄປນຳກັນເລີຍ. ອັນນີ້ກໍຈະເປັນຮ້ານສະດວກຊື້ໃນໝູ່ບ້ານເພິ່ນ. ໂອ້ ເຈົ້າຂອງຮ້ານເຂົາໄປໃສບາດນີ້? ໂອ້ ສະບາຍດີ. ໃສລະເຈົ້າຂອງຮ້ານ? ອຸ້ຍ ເດັກນ້ອຍ ເຈົ້າໜ້ອຍເດັກນ້ອຍເພິ່ນຕື່ນ. ເບິ່ງໄດ້ບໍ່? ເຮົາເບິ່ງໄດ້ບໍ່? ຣີວິວໄດ້ບໍ່ຮ້ານເຮົາ? ໄດ້. ໂອ້ ສະບາຍດີເຈົ້າ. ໂອ້ ເຮົາເປັນຄົນຢູ່ບ້ານນີ້ບໍ່? ໂອ້ ໃຜທາງນັ້ນ? ອໍ ເຈົ້າຂອງຮ້ານ. ເຈົ້າບໍ່ແມ່ນບໍ່? ອໍ ເຈົ້າແມ່ນເຈົ້າຂອງໃຈ. ໂອ້ຍ ຢອກ. ນີ້ ປະເພດເຄື່ອງດື່ມແມ່ນຫຍັງ. ໂອ້ ຊຸບເປີຮອດກໍມີອີກ ເຊັດບາດນີ້. ສະເໝີມີບໍ່? ບໍ່ມີ. ກໍຄົງ ກໍບໍ່ມີເດ້ ສະເໝີມີເດ້. ແລ້ວເຮືອນເຈົ້າຢູ່ໃສນະ? ອໍ ຢູ່ທາງພຸ້ນ. ອໍ ມາຫຼິ້ນຢູ່ເຮືອນໝູ່ຢູ່ນີ້. ອໍ ໂອ້ ໝູ່ເຈົ້າກໍຄົນຢູ່ບ້ານນີ້ບໍ່? ສ້າງຄອບສ້າງຄົວໝົດແລ້ວບໍ່ທັງສອງນີ້? ຍັງ. ຍັງ. ໂສດ ໂສດທັງສອງເລີຍ. ເອ ໄປທາງໃດກໍພົບແຕ່ສາວໂສດ. ເປັນແນວໃດບາດນີ້ເຮົານະ? ພໍດີ ຕັ່ງເພິ່ນນັ່ງນີ້ມັນປິ່ນໄດ້ເດ້ ບາດນີ້ເຮົາປິ່ນໄດ້ເດ້ນາງ. ອາຍຸຈັກປີແລ້ວເຈົ້າ? 17 ປີ. ໂອ້ 17 ປີ ຕາມວັດທະນະທຳບ້ານເຮົານີ້ ສ້າງຄອບສ້າງຄົວໄດ້ແລ້ວໄດ໋ 17 ປີ. 17 ປີກໍມີຄູ່ຄອງຢູ່ບໍ່ປັດຈຸບັນ? ບໍ່ມີ. ບອກກ່ອນເນາະ. ໂອ້ ບໍ່ມີ. ບອກກ່ອນເດີ. ເຈົ້າຂອງຮ້ານເດ້? ອຸ້ຍ ຫຍັງນີ້? ເຈົ້າຂອງຮ້ານເດ້? ບໍ່ມີຄືກັນ. ໂອ້ ອັນນີ້ກໍຈະແມ່ນເຈົ້າຂອງຮ້ານເດີ. ໂອ້ ເປັນຕາແພງແທ້ເຈົ້າຂອງຮ້ານນີ້. ອາຍຸຈັກປີລະ? ປີເດ້ເຈົ້າຂອງຮ້ານ? 18. ໂອ້ຍ ເກືອບຂ້ອຍເອີ້ນນ້ອງຫຼ້າ ຂ້ອຍເຫັນເຈົ້າຍັງອາຍຸໜຸ່ມນ້ອຍ. ຮູ້ບໍ່ຂ້ອຍຈັກປີແຫຼະ? ເຈົ້າເພີ່ມເລກ 2 ກໍພໍດີ 28 ຂ້ອຍກໍນ້ອງຫຼ້າອີ່ຫຼີເນາະ. ເຮົາ 28 ປີແລ້ວ. ຕ່າງກັນຈັກປີແລ້ວບັດນີ້ເນາະ? ຮ້ານເຈົ້າມີຫຍັງແດ່ແນະນຳໃຫ້ FC ບໍ່? ມີຫຍັງໃຫ້ແນະນຳ? ແມ່ນຫຍັງອັນນີ້ ລະເບີດ ກິນແລ້ວລະຕິດໃຈ. ໄປທາງນີ້ແວະເຫັນສາວງາມແລ້ວບໍ່ຢາກກັບ ແມ່ນບໍ່? ແນວນັ້ນບໍ່? ອັນນີ້ແມ່ນຫຍັງນະ ເຂົາເຈົ້າເອີ້ນຕົວນີ້? ຮອດດອກ. ກິນດິບເລີຍບໍ່ ຫຼືວ່າກິນສຸກ? ກິນດິບເລີຍ. ສຸກແລ້ວ ດິບຂ້ອຍບໍ່ກ້າກິນ. ໂອ້ຍ ສາວງາມແທ້. ຊື່ແນວໃດເດ້ເຈົ້າຂອງຮ້ານເຮົາ? ຈະເອ ຊຳ. ນ້ອງຊຳ. ໂອ້ ສາວຊຳ. ສາວຊຳນ້ອຍ ອ້າຍຄອຍຮັກເຈົ້າ ແລະ ສາວນັ່ງຕັ່ງຊື່ແນວໃດເດ້? ຊື່ແນວໃດນາງ? ລືມແລ້ວ. ດາ. ນ້ອງດາ. ໂອ້ ນ້ອງດາ ນ້ອງຊຳ ຈະເປັນລູກລຸງລູກປ້າບໍ່? ເປັນພີ່ນ້ອງກັນບໍ່? ກໍບໍ່ ເປັນໝູ່ຄູ່ຊື່ໆ. ໂດຍ. ໂອ້ ແຮະ ອີຫຍັງຄືໄປຫຼົບໄປຫຼີກ ຈັກໜ້ອຍເດັກນ້ອຍລັກໄດ໋ ເດັກນ້ອຍລັກເຄື່ອງໄດ້ທາງໃດ. ແມ່ນອີ່ຫຼີເດ້ລະ. ດຽວອ້າຍຊິລັກໃຈເຈົ້າໃຫ້ FC ພຸ້ນ. ລາວຊິວ່າລັກໃຈຂ້ອຍບໍ່ໄດ້ດອກ ຂ້ອຍມີເຈົ້າຂອງແລ້ວ ມີຜູ້ຄຸ້ມຄອງແລ້ວ ແມ່ນບໍ່? ຫຸຍ ເ ພິ່ນຢາກຫາຍແລ້ວ ເພິ່ນຊິວ່າ ຂ້ອຍຍັງໄດ້ ຂ້ອຍຍັງໂສດຢູ່ໄດ໋ ເພິ່ນຊິວ່າ. ກໍແມ່ນອີ່ຫຼີເດ້. ມີກໍບໍ່ເປັນຫຍັງດອກ. ອີຫຍັງ ຂ້ອຍປານວ່າຄົນ ປານວ່າໂຈນໄດ້ຈອບໄດ້ເບິ່ງເຈົ້ານີ້ ຄົນງາມ ຂ້ອຍກໍບໍ່ຢາກປົບໄປທາງໃດແລ້ວ. ນີ້ ເຈົ້າໄຫ້ບໍ່? ໄຫ້ ບໍ່ໄຫ້ເນາະ. ໂອ້ ຂ້ອຍເຫັນຢູ່ມື້ກີ້ເຈົ້ານອນ ຂ້ອຍບໍ່ກ້າປຸກ. ຖ້າເຈົ້າລຸກແລ້ວ ຂ້ອຍບໍ່ຢາກໄປ ຍ້ອນວ່າຄົນໃຈດີ ຄົນໃຈງາມນີ້ແຫຼະ. ນ້ອງຊຳກັບນ້ອງ ເອ ຄົນເຖົ້ານີ້ລືມ. ຂໍອະນຸຍາດບອກອີກເທື່ອໜຶ່ງໄດ້ບໍ່? ດ່າ. ໂອ້ ແຕ່ຢ່າດ່າອ້າຍເດີ ໄດ້ບໍ່? ບໍ່ດ່າເດີ ບໍ່ດ່າຕິ? ບໍ່ດ່າເນາະ. ໂອ້ຍ ບໍ່ດ່ານະ ຄົນທາງນອກເພິ່ນຕອບແທນແລ້ວ ນ້ອງຊຳນີ້. ໂອ້ ມັນເປັນຄຳເວົ້າອີກເດ້ ຢ່າດ່າຊ້ຳເດ້ ນີ້. ໂອ້ຍ ສາວງາມນີ້ ຂ້ອຍຢາກມາເລື້ອຍໆແຫຼະ ບ້ານປາເຊຍ. ທັງງາມທັງໂສດນີ້ ທັງຍິ້ມແຍ້ມແຈ່ມໃສ. ໂອ້ຍ ໜ້າລຸ້ນແທ້ ໜ້າເຈົ້ານີ້ ແນວໃດນີ້? ເອົາ ເລີ່ມເຂີນແລ້ວ ເລີ່ມເຂີນແລ້ວ. ກຳລັງຕື່ນນອນບໍ່? ໂອ້ ໂອ້ຍ ຄົນງາມກຳລັງຕື່ນນອນ ຫຼືບໍ່ຕື່ນນອນກໍງາມຢູ່ແລ້ວ. ຄົນມັນງາມເຮັດແນວໃດກໍງາມເນາະ. ກິນກໍງາມ ບໍ່ກິນກໍງາມ. ໂສດແທ້ບໍ່ ຫຼືວ່າຍັງມີລະນີ້? ລະວັງໄດ໋ ແຟນເຈົ້າເຫັນໄດ໋ນີ້. ຖ້າເຈົ້າບໍ່ຢາກໃຫ້ໂສດນີ້ ຕ້ອງຈົ່ງຊອກ FC ມາຈອງ ເພິ່ນຊິປິດຄວາມໂສດ. ກໍແຄ່ຄວາມໂສດ ມັນກໍມາອີກຄັ້ງ. ເປີດຮ້ານໄດ້ຈັກປີແລ້ວ? ນ້ອງດາເອີຍ ມື້ໜ້າພາອ້າຍໄປຫຼິ້ນເຮືອນເຈົ້າໄດ້ບໍ່? ເປັນຂອງຕົນເອງເລີຍເນາະ. ໄດ້ບໍ່? ເຈົ້າຍັງມີນ້ອງສາວບໍ່ລະ? ຮະ? ເຈົ້າຍັງມີນ້ອງສາວບໍ່? ມີ. ອາຍຸຈັກປີແຫຼະນ້ອງສາວເຈົ້າ? ເຈົ້າ 17 ປະມານ 15 15 ປີ. 15 ປີ ມີແຟນແລ້ວບໍ່? ບໍ່ມີ. ບໍ່ມີຄືກັນ. ໂອ້ ແລະເຈົ້າໄດ້ບໍ່ຢາກມີຄືເຂົາບໍ່? ຢາກມີ. ໂອ້ຍ ເກືອບເສັດ. ຄືເພິ່ນເອີ້ນເດ້ ຈອກເບຍເປັນຂອງເຂົາ ຈອກເຫຼົ້າເປັນຂອງອ້າຍ. ໂອ້ຍ ບໍ່ແມ່ນ. ໂອ້ ຢາກມີບໍ່? ຢາກມີຜູ້ບ່າວຄືເຂົາບໍ່ນີ້? ຢາກມີ ແຕ່ບໍ່ມີໃຜເອົາ. ໂອ້ ຢາກມີຜູ້ບ່າວແຕ່ບໍ່ມີໃຜເອົາ. ເວົ້າຫວານແທ້. ເອົາບໍ່ FC ອ້າຍ? ສ່ວນຫຼາຍ FC ອ້າຍນີ້ຄົນຫຼໍ່ໆໃດ໋. ສ່ວນຫຼາຍ FC ອ້າຍນີ້ຈະເປັນຄົນທາງພຸ້ນແຫຼະ ທາງຝັ່ງໄທ. ເອົາບໍ່ຄົນໄທ? ເອົາບໍ່ນາງ? ເອົາ. ແຮະ ເຮັດໄດ້ເອົາ ຕ້ອງເວົ້າແບບໝັ້ນໃຈແດ່ ເອົາ ເອົາເນາະ. ຕ້ອງມາໃຫ້ເຫັນໜ້າກ່ອນເນາະຫຼານເນາະ. ແມ່ນ ເພິ່ນວ່າ ເພິ່ນຕີຫົວວ່າແມ່ນແລ້ວ. ໂອ້ ອ້າຍກໍຄິດຄືເຈົ້າເລີຍໄດ໋. 7 ປີແລ້ວເນາະ ປະມານ 18 ນ້ອງເພິ່ນ 18 ນ້ອງຊຳກັບນ້ອງດາ. ອັນນີ້ນ້ອງດາເນາະ. ນ້ອງດາ. ດຽວເພິ່ນຊິດ່າຄືນເຈົ້າ ເຈົ້າຖາມໄດ້ເລີຍ. ໂອ້ຍ ອ້າຍເປັນຄົນມັກມ່ວນເດີຫຼ້າເດີ ຢ່າຖືສາອ້າຍເດີເນາະ. ອ້າຍເປັນຄົນທີ່ມັກຍິ້ມແຍ້ມແຈ່ມໃສ ມັກໄປທາງໃດກໍມ່ວນທາງນັ້ນ ແຕ່ບໍ່ຫຼາຍໃຈໃດ໋ນະ. ອີ່ຫຼີ ອ້າຍບໍ່ຫຼາຍໃຈ ຮັກແທ້ຮັກຈິງ ຮັກໃຈ ໂອ້ຍ ບໍ່ແມ່ນຮັກໃຈ ຮັກແທ້ຮັກຈິງຈັງຫັ້ນລະ. ຕອນນີ້ອ້າຍກຳລັງຈີບເຈົ້າ ເພື່ອໃຫ້ FC ໄດ້ເຫັນເນາະ. ພີ່ນ້ອງເອີຍ ອັນນີ້ພໍດີເຮົາເລາະໝົດໝູ່ບ້ານ ທຳອິດເຮົາກໍວ່າຊິຈົບພຸ້ນແຫຼະ ຄລິບເຮົາຢູ່ທ່ານ້ຳຊາຍເຊລະມັງ ແຕ່ພໍດີເຫັນສາວງາມສອງຄົນ ອັນນີ້ກໍຈະເປັນນ້ອງດາມາຫຼິ້ນນຳໝູ່ນຳຄູ່ ພໍດີກໍໜ້າຈະໄດ້ຈົບຄລິບເຮົາຢູ່ນີ້ແຫຼະ ຈະໄດ້ສອບຖາມໃຫ້ FC ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ. ໝູ່ບ້ານເຮົາກໍມີສັນຍານບໍ່ນະ? ບ່ອນມີ ບ່ອນມີ ບ່ອນມີບໍ່ມີ ບ່ອນນີ້ເດ ມີບໍ່? ມີ. ໃສຫຼັກຫຍັງ? ຫຼັກ 9 ແຮະ ໃສຫຼັກ 9 ແຕ່ວ່າອ້າຍຄືບໍ່ແຮງ ໃສຫຼັກຫຍັງມັນຈຶ່ງແຮງ? ໃສຫຼັກ 9 ກໍແຮງແລ້ວເນາະ ແຕ່ຖ້າຢາກໄດ້ໃຈເຈົ້ານີ້ຈະໃສຫຼັກຫຍັງ? ຕ້ອງໃສອີຫຍັງ ຫຼັກຫຍັງ? ຫຼັກນ້ອງໄງ. ຖ້າຢາກຮັກໃຈກໍຕ້ອງຮັກນ້ອງກ່ອນ. ເອີຍ ຈັກແມ່ນແທ້. ນີ້ເຈົ້າສຳພາດເພິ່ນຫຼາຍ ເພິ່ນໄຫ້ແລ້ວ ເຮີ້ຍ ຢອກໆ. ບໍ່ ອ້າຍຖາມເຈົ້າ ຖ້າເປັນຜູ້ບ່າວຝັ່ງໄທນີ້ ເຈົ້າຮັບອາຍຸໄດ້ສູງສ່ຳໃດຫຼາຍກວ່າ? 20 ປີ 11 ປີ ໂອ້ຍ ບໍ່ແມ່ນ 11 ປີ ຜິດກົດໝາຍ ຢອກ 20 ປີ ເຖິງ ແບບອາຍຸຫຼາຍສຸດນີ້ເຈົ້າຮັບໄດ້ແຕ່ສ່ຳໃດ? 25 30 ບໍ່ໄດ້ບໍ່? 30 ກໍໄດ້ 40 ເດ້? 40 ປີກໍຮັບໄດ້ບໍ່? ຮັບໄດ້ 50 50 ຮັບໄດ້ນະ ແຕ່ເຂົາຮັກແທ້ຮັກຈິງໄດ້ລະ ຢ່າວ່າໄດ້ເຫັນ ເຄີຍເຫັນຢູ່ເຟສບຸກບໍ່ ຂ່າວມີພີ່ນ້ອງຝັ່ງໄທ ເພິ່ນອາຍຸປະມານ 50 ປີແຫຼະ ແບບຂ້າມມາຝັ່ງລາວ ເພື່ອຈະຮັກແທ້ກັບສາວລາວ ສຸດທ້າຍສາວລາວຫັກຫຼັງແບບຖິ້ມ ບໍ່ເອົາບ່າວໄທຫັ້ນນະ ຢ່າເຮັດແບບນັ້ນເດີ. ບາງຄົນເນາະ ແຕ່ວ່ານ້ອງນີ້ບໍ່ແມ່ນເນາະ. ເອີຍ ຢາກເຈີຮັກແທ້ເດ້. ບາດນີ້ຜູ້ບ່າວທາງຝັ່ງໄທນີ້ ເຂົາໄດ້ຍິນຄຳນີ້ຮູ້ບໍ່ນ້ອງ ເປັນຈັ່ງໃດ? ມັນກິນໃຈຂະເຈົ້າ ອຸ້ຍ ຢາກຮັກແທ້ກັບສາວລາວເດ້. ສາວລາວກັບບ່າວໄທກໍຮັກໄດ້ເນາະ ຖ້າຮັກແທ້ເນາະ. ສາວບ້ານເປເຊຍນີ້ຮັກແທ້ເດີທຸກຄົນເດີ. ແນມກ້ອງນີ້ຕິລະ ນີ້ ຍິ້ມແລ້ວມັນໃຈລະລາຍ ລະລາຍ ລະລາຍ ລະລາຍ. ກິນຫຍັງເດ້ ເພື່ອໃຫ້ໃຈຫວານໆ ຄືນ້ອງນີ້ແຫຼະ. ເອົາ ຂ້ອຍເຄີຍເຫັນແລ້ວ ຂ້ອຍເຫັນຢູ່ຕິກຕັອກ ເຫັນຕິກຕັອກອີກ ແຮະ ເຮົາ ຂ້ອຍໄດ້ພົບພໍ້ຄົນດັງຢູ່ບໍ່ນີ້ ຄົນດັງໃນຕິກຕັອກ. ກໍຫຼາຍໄດ້ເຂົາເບິ່ງ ຊື່ໃນຕິກຕັອກເຈົ້ານະ? ຜູ້ຍິງຜູ້ໜຶ່ງ ໜ້າຈະແມ່ນບ້ານປາເສຍນີ້ ຮະ? ປານ ສນ ເສຍດາ ສນ ເສຍດາ ເສຍດາ ເສຍດາ. ໂອ້ ສນ ເສຍດາ ພາສາໄທບໍ່ ພາສາລາວ? ພາສາລາວ ພາສາລາວ. ເຮັດແນວໃດ FC ທາງຝັ່ງໄທເພິ່ນຈະໄດ້ຄົ້ນຫາ ເຮັດແນວໃດເພິ່ນຈຶ່ງຮູ້? ດຽວນີ້ຂ້ອຍບໍ່ໄດ້ຫຼິ້ນແລ້ວຕິກຕັອກ ຫຼິ້ນແຕ່ເຟສບຸກ. ໂດຍ ເຟສບຸກເດ້ ຊື່ແນວໃດ? ຮະ? ຮັກແທ້ຮັກຈິງ ຮັກແທ້ ຮັກແທ້. ເຈົ້າກໍມີແຟນແລ້ວຕິ? ເປັນພາສາລາວພາສາໄທບໍ່ນາງ? ບໍ່ມີ ພາສາໄທ ພາສາໄທ. ບາງທີເພິ່ນໄປຄົ້ນຫາຮັກແທ້ ໄປເຈີແຕ່ເຟສອື່ນເດ້ສະ ເຮັດແນວໃດລະ? ຮັກແທ້ ຮັກແທ້. ໂດຍ ມີແຕ່ ບໍ່ໄດ້ຍະວ່າງບໍ່ ຮັກແທ້ວ່າຈັ່ງຊີ້ນະ ຍະວ່າງ ວ່າງ ຮັກແລ້ວກໍຍະວ່າງແທ້. ອໍ ເອົາ ຄົນຊິຈື່ໜ້າ ເອົາ ແນມກ້ອງ ນີ້ແຫຼະໜ້າຕາເດີທຸກຄົນເດີ. ໂດຍ ຂອບອົກຂອບໃຈເຈົ້າເດີນາງເດີ. ໂອ້ຍ ຄົນງາມເປັນຕາແພງແທ້. ເພາະວ່າເທື່ອໜ້າບາງທີຊິໄດ້ມາຫັ້ນນະ ກໍເລີຍສັກຖາມກ່ອນ ບາງທີຈະໄປສວນບໍ່ ຫຼືວ່າໄປຫຼິ້ນນີ້ນັ້ນບໍ່ ອາດຈະບໍ່ວ່າງເນາະ. ນ້ອງເພິ່ນຊິໄປໃສ? ເຈົ້າຂອງຮ້ານຢູ່ນີ້ແຫຼະ. ຖ້າໄປໄຮ່ໄປສວນນີ້ ເດັກນ້ອຍລັກແຫຼະ. ທາງນີ້ເຕັມແຕ່ເດັກນ້ອຍເລີຍ. ເສັດເດັກນ້ອຍແນ່ເນາະ ເດັກເນາະ. ພໍດີເດັກນ້ອຍຊິວ່າເສັດກູເລີຍ. ຖ້ານາງເພິ່ນຈະໄປຕະຫຼາດນີ້ ບໍ່ ຕັ້ງຮ້ານໄດ້ຈັກເດືອນຈັກປີແລ້ວນະ? ສອງສາມເດືອນ ສອງສາມເດືອນ. ໂອ້ ປີກາຍສົມພໍອ້າຍມາກໍບໍ່ເຫັນເນາະ. ຫາກໍເປີດໃໝ່ ເປີດເດືອນ 5 ເດືອນ 6. ໂອ້ ກະພໍໄດ້ຂາຍຢູ່ບໍ່ແຕ່ລະມື້? ພໍໄດ້ຂາຍ ພໍໄດ້ຂາຍ ມື້ໃດຂາຍດີມື້ບໍ່. ໂອ້ ບາງມື້ກໍໄດ້ຂາຍ ບາງມື້ກໍບໍ່ເນາະ. ຄົນບ້ານກັນເອງເນາະ ມາສະໜັບສະໜູນເນາະ. ບັດນີ້ຮ້ານເຮົານີ້ມັນມີຫຼາຍບ່ອນບໍ່ຢູ່ບ້ານເຮົາ? ສາມບ່ອນ ສາມບ່ອນ. ໂອ້ ໂອ້ ມື້ໜ້າອ້າຍຊິພາ FC ມານັ່ງພັກຜ່ອນ ກິນນ້ຳກິນໃນເຢັນໆຢູ່ນີ້ໄດ້ບໍ່? ໄດ້ ແຕ່ວ່າເປັນ FC ຄົນໄທໄດ໋ ໄດ້ບໍ່? ໄດ້ ໂອ້ ບໍ່ອາຍຕິ? ບໍ່ອາຍເພິ່ນຕິ? ອາຍແຫຼະເນາະ. ແຕ່ວ່າເພິ່ນເວົ້າລາວໄດ້ຢູ່ດອກ. ອ້າຍກໍຍັງບໍ່ຮູ້ ເວົ້າເຜື່ອອະນາຄົດ ອ້າຍຍັງບໍ່ຮູ້ວ່າແມ່ນໃຜ FC ຍັງຜູ້ໃດທີ່ຊິມາ ອ້າຍຍັງບໍ່ຮູ້. ອ້າຍຍັງບໍ່ເຄີຍພາ FC ຄົນໄທມາລາວຈັກເທື່ອ ຕັ້ງແຕ່ເປີດຊ່ອງຢູທູບ. ອັນນີ້ກໍເວົ້າເຜື່ອ ບໍ່ຄືຊ່ອງອື່ນເຂົາເຈົ້າໄດ້ພາພີ່ນ້ອງທາງຝັ່ງໄທມາ ແຕ່ວ່າອ້າຍຍັງບໍ່ມີໃຜ ຍ້ອນຄົນບໍ່ຫຼໍ່ ເຂົາເຈົ້າບໍ່ຢາກໄປນຳ. ຢູ່ໃສລະເຮືອນເຈົ້ານະ? ທາງໃກ້ໆໂຮງຮຽນບໍ່? ທາງຫຼັງຮ້ານນີ້. ໂອ້ ອ້າຍເອື້ອຍນ້ອງກັນຈັກຄົນລະ? ອ້າຍສອງຄົນ. ສ້າງຄອບຄົວແລ້ວຫວາ? ອ້າຍຜູ້ໜຶ່ງເອົາເມຍແລ້ວ. ໂອ້ ເອື້ອຍຜູ້ໜຶ່ງເອົາຜົວແລ້ວ. ເອົາຜົວແລ້ວ. ຍັງແຕ່ອ້າຍກັບຂ້ອຍ. ໂອ້ ຍັງແຕ່ເຈົ້າກັບອ້າຍເຈົ້າ. ໂດຍ ແລ້ວເຈົ້າຍາມໃດຊິສ້າງນຳເຂົາ? ຍາມໃດລະ? ບໍ່ມີໃຜມັກ. ບໍ່ມີໃຜມັກ. ແມ່ນ ເວົ້າໄປ ໜ້າຕາງາມປານນີ້ຍັງບໍ່ມີໃຜມັກ. ອາຍຸ 18 ປີ ຖ້າຢູ່ຝັ່ງໄທມັນຍັງເດັກນ້ອຍເດ້ເຂົາວ່າ ຍັງໜ້າເດັກຢູ່. ເອົາ ຢູ່ເບື້ອງນີ້ຕິ ທາງນີ້ມັນຍ້ອນແສງນະ. ຢ້ຽມ ແບບນີ້ໄດ້ເລີຍ. ແນມກ້ອງຍິ້ມໃຈແດ່ ເອີຍ ມັນລະລາຍເລີຍໃຈ FC ນີ້. ໂອ້ຍ ເພິ່ນຍິ້ມຫວານ ຍັງບໍ່ມີໃຜມັກບໍ່? ມັກບໍ່ FC ທາງໄທມັກບໍ່? ມັກ ມັກ ປາດໂທ້ ພໍດີນ້ອງດາກໍວ່າມັກ FC ຝັ່ງໄທ ແລະນ້ອງຊຳກໍມັກ ແລະຄົນລາວເຮົາເດ້ ຄົນລາວກໍມັກ ຄົນລາວກໍມັກ ມັກ ຢ້ານແຕ່ເຂົາບໍ່ມັກ. ໂອ້ ຢ້ານແຕ່ເຂົາບໍ່ມັກ. ໂດຍ. ໂອ້ FC ທາງໄທນີ້ເຂົາເຈົ້າມັກແທ້ໃດ ຮັກແທ້ຮັກຈິງໃດ. ແຕ່ວ່າສ່ວນຫຼາຍນີ້ອາຍຸເຂົາເຈົ້າຢາກສູງແດ່ ຄົນມາເບິ່ງຊ່ອງອ້າຍອາຍຸສ່ຳ 40 ປີກໍຮັບໄດ້ບໍ່? ໄດ້ບໍ່ສ່ຳນັ້ນ? 40 ປີກໍໄດ້. 40 ປີກໍຮັບໄດ້. ໂອ້ 20 ປາຍເດ້ຮັບໄດ້. 20 ປາຍກໍຮັບ. ໂອ້ ແຕ່ຖ້າວ່າເພິ່ນ ອັນນີ້ເຮົາເວົ້າເພື່ອຊື່ ແຕ່ຖ້າເພິ່ນລົມກັນຕົກລົງອີ່ຫຍັງແບບເປັນຟອກເປັນແຟນດີໆ ເພິ່ນຊິແຕ່ງງອກແຕ່ງງານຖືກຕາມກົດໝອກກົດໝາຍບ້ານເຮົາ ບ້ານເມືອງເຮົາ ເພິ່ນຊິຊວນໄປຢູ່ໄທກໍໄປບໍ່? ໂອ້ ເມືອງ ຮະ? ໄປ ໄປ ມີພາສປອດ. ໂອ້ ເພິ່ນຊິເຮັດໃຫ້ເລີຍ ເພິ່ນແຕ່ງເດ້ ເພິ່ນມັກເຮົາເພິ່ນກໍແຕ່ງແຫຼະເນາະ. ເພິ່ນຕ້ອງເຮັດຫັ້ນແຫຼະເນາະ ທຸກຢ່າງ. ໄປບໍ່? ໄປ. ໂອ້ ໄປອີກ. ແຕ່ ໂອ້ ຢູ່ລາວເຮົານີ້ກໍໄປໄດ້ຄືກັນເນາະ ໄປຢູ່ນຳຜົວເລີຍເນາະ. ໄດ້. ຕາມວັດທະນະທຳບ້ານເຮົານີ້ ຖ້າແຕ່ງງານແລ້ວໄປຢູ່ນຳຜົວແມ່ນບໍ່? ແມ່ນບໍ່? ແມ່ນບໍ່? ຕາມວັດທະນະທຳບ້ານເຮົານີ້ ຖ້າແຕ່ງງານແລ້ວໄປຢູ່ນຳຜົວແມ່ນບໍ່ນະ? ແມ່ນ. ໂອ້ ເຈົ້າກໍຍັງມີເອື້ອຍແຕ່ງງານແລ້ວເນາະ ແມ່ນບໍ່? ເອື້ອຍແຕ່ງງານແລ້ວ. ອໍ ໄປຢູ່ນຳຜົວ ໄປຢູ່ນຳຜົວເລີຍ. ໂອ້ FC ອ້າຍກໍຢາກມາແທ້ແລ້ວບັດນີ້. ໂອ້ຍ ເຂົາເຈົ້າເຫັນສາວງາມໃນນີ້ ສາວເຂົາຊິບໍ່ມາ ເຂົາມາອີ່ຫຼີໄດ໋ບັດນີ້. ເຂົາຢາກມາຫຼິ້ນອີ່ຫຼີໄດ໋ ຢາກມາສຳຜັດ. ໂອ້ຍ ຢາກເຫັນສາວງາມໃນນີ້ແຫຼະ ປາກຫວານ. ໂອ້ໂຫ ມື້ແລງນີ້ບໍ່ໄດ້ນອນຢູ່ນີ້ຕິ? ໄປນອນເຮືອນພຸ້ນ. ຈັກໂມງເຈົ້າຈຶ່ງປິດຮ້ານ? 7 ໂມງ 8 ໂມງ. 8 ໂມງຕອນແລງປິດແລ້ວ. 9 ໂມງມານອນ. 9 ໂມງ. ບາງມື້ກໍໄວ ບາງມື້ກໍໄວ ບາງມື້ກໍຊ້າ. ແລ້ວກໍໃຈເດ້ ຈັກໂມງເຈົ້າຈຶ່ງປິດ? ປິດໃຈ. ເປີດ ເປີດຕະຫຼອດ ເປີດຕະຫຼອດ ບໍ່ໄດ້ປິດ 24 ຊົ່ວໂມງເລີຍ. ໂອ້ ລໍຖ້າຄົນຮັກແທ້ເຂົ້າມາ. ແມ່ນ. ໂອ້ຍ ຍັງບໍ່ໄດ້ເຈີຮັກແທ້. ຍັງບໍ່ພໍ້ຄົນຮັກແທ້. ໂອ້ ມີແຕ່ຄົນມາຕົວະ. ໂອ້ຍ ຕາສົງສານນ້ອງເພິ່ນເດ້ ເພິ່ນວ່າຍັງບໍ່ເຈີຄົນຮັກແທ້ ມີແຕ່ຄົນມັກຕົວະ ເພິ່ນວ່າ. ໂອ້ຍ ຕາສົງສານແທ້ເດ້ນ້ອງເອີຍ. ເຮັດແນວໃດ? ເອົ້າ ສ່ວນຫຼາຍຄົນທາງໃດເຂົາເຈົ້າຕົວະ? ບ້ານເຮົາເອງ ຫຼືວ່າບ້ານອື່ນ? ບ້ານອື່ນ. ບ້ານອື່ນ. ເຂົາເຈົ້າແບບຕົວະແນວໃດ? ເຄີຍມາຫາ ມາເຫັນໜ້າເຫັນຕາກັນ ຫຼືວ່າເຄີຍແບບແຊັດທາງເຟສ ທາງອີ່ຫຍັງຕ່າງໆ? ບໍ່ ແຊັດຊື່ໆ. ແຊັດຊື່ໆ. ໂອ້ ຖືກຕົວະຫຼາຍຄົນແລ້ວ. ໂອ້ ເປັນຕາຍຕົນເດ້. ເອົາ FC ຄົມເຜົ່າກະໂດ ຖ້າຢາກເຈີຮັກແທ້ກະຢ່າມາຕົວະນ້ອງເພິ່ນເດີ. ກະນ້ອງເພິ່ນກະຢ້ານວ່າຖືກຕົວະແຫຼະ ເພິ່ນເວົ້າ ຢ້ານຄືທາງອື່ນ. ໂອ້ ສ່ວນຫຼາຍ FC ຝັ່ງໄທນີ້ເຂົາຮັກແທ້ຮັກຈິງໄດ໋. ນ້ອງກໍມີເຟສບໍ່? ຊື່ໃດເຟສເຈົ້າ? ມີ. ແຈກໃຫ້ອ້າຍໄດ້ບໍ່ເຟສ? ໄດ້. ໂອ້ ອ້າຍໃຫ້ແລ້ວບັດນີ້ ໃຫ້ແທ້ໄດ໋ນີ້ ໃຫ້ເຈົ້າແຈກເຟສ ເສັດບາດນີ້. ແນວໃດເຟສເຈົ້ານາງ? ໂອ້ ປຶບ ປຶບ ປຶບ. ພາສາໄທບໍ່ ພາສາລາວ? ພາສາລາວ ພາສາໄທ. ໂອ້ ນີ້ ເພິ່ນກໍຫຼິ້ນເຟສຢູ່ໄດ໋ ນ້ອງສາວຊຳ ອາຍຸ 18 ປີ ຢູ່ບ້ານປະເຊຍເນາະ ຫຼານເນາະ. ຖ້າສົມມຸດວ່າອ້າຍມາທຸກມື້ນີ້ ເຫັນຕະຫຼອດເຈົ້າຢູ່ນີ້ເນາະ. ໂອ້ ຊົມເຊີຍ ຊົມເຊີຍທີ່ສ້າງສັນຈັ່ງຊີ້ໄດ້ ກໍຫຼຸດຜ່ອນໃນການເຮັດວຽກໜັກແດ່ເນາະ. ຖ້າເຮົາໄປໄຮ່ໄປສວນຫຼາຍກໍໄດ້ ແຕ່ວ່າມັນຜູ້ຍິງເຮັດວຽກໜັກກະຕາສົງສານເນາະ. ຫຼຸດຜ່ອນແລ້ວຈັ່ງຊີ້ແຫຼະ. ບໍ່ຢາກໄດ້ຜູ້ບ່າວມາ ຫຼືວ່າແຟນ ຫຼືວ່າຜົວມາຂາຍນຳບໍ່ ອະນາຄົດ? ອະນາຄົດເພິ່ນຊິມາຂາຍຊ່ວຍເຈົ້າໄດ້ເນາະ? ໄດ້ແຫຼະເນາະ. ແຮະ ເລື່ອນໃດໆຄືບໍ່ເຫັນ ບໍ່ອອກ. ໂອ້ ຢູ່ໃສລະໂທລະສັບເຈົ້ານາງ? ໂອ້ ເຟສອ້າຍນີ້ບໍ່ໄດ້ຍາກໃດ໋ ຄົ້ນຫາເຟສອ້າຍ. ຈັກໂມງຄົນ? ປະມານ 3 ຫຼື 4 ໂມງ. ໂອ້ 3-4 ໂມງ. ໂອ້ ຊິເດີນໄປ ນ້ອງເພິ່ນວ່າ ແລ້ວກໍ ຊື່ຊ້ຳກໍເຈັບຊ້ຳໆເລີຍໆ ບໍ່ໄດ້ເຈີແຕ່ຮັກແທ້ ບໍ່ໄດ້ເຈີຄົນຮັກຈິງໃຈ. ມີແຕ່ຄົນມັກຕົວະ ແຕ່ເຈີແຕ່ຄົນມັກຕົວະ. ໂອ້ ເສຍໃຈ ໂອ້ ເສຍໃຈ ເສຍໃຈ. ນ້ອງນີ້ເດ້ ກໍມີຄົນຕົວະຢູ່ບໍ່ເຈົ້າ? ມີ ມີ. ໂອ້ ຜູ້ໃດເດ້ ຜູ້ຕົວະເດ້ ຢາກເບິ່ງໜ້າເດ້. ຜູ້ໃດມັກຕົວະນ້ອງສາວ ຂໍໃຫ້ສະເໜີໜ້າມາເດີ ວ່າງມາເດີ. ອ້າຍຂໍອະນຸຍາດລົງເພຈໄດ້ບໍ່? ແຕ່ວ່າເພຈອ້າຍເປັນພາສາໄທ ຄົມເຜົ່າກະໂດ. ແມ່ນແຫຼະ. ອາດຈະບໍ່ໄດ້ຍິນສຽງ ແຕ່ວ່າອາດຈະປິດສຽງແຫຼະ ສະໂລໂມຊັນ. ໂດຍ ນີ້ສາວໂສດທັງສອງເລີຍ. ທຳອິດອ້າຍຄິດວ່າຈະເປັນສອງເອື້ອຍນ້ອງໃດ໋ ອ້າຍຈະບໍ່ກ້າເຂົ້າໄປທັກ. ອ້າຍທຳໃຈວ່າ ໂອ້ຍ ຜູ້ນ້ອງຊິບໍ່ວ່າບໍ່ເດ້ ທຳໃຈອີ່ຫຼີໃດ໋. ສ່ວນຫຼາຍອ້າຍເປັນຄົນມັກອາຍ ບໍ່ກ້າທັກເນາະ. ບໍ່ກ້າ ແທ້ຈິງນ້ອງເພິ່ນບໍ່ແມ່ນຂີ້ຄຸຍເດ້. ແຕ່ວ່ານີ້ເຮົາໄດ້ຮູ້ຈັກກັນແລ້ວ ກໍ ນ້ອງເພິ່ນວ່າເຫັນ ກໍຊິແຊັດຫາກ່ອນ. ນ້ອງເພິ່ນວ່າເຫັນທຳອິດກໍຢາກອາຍແດ່ແຫຼະ ແນວບໍ່ເຄີຍມີຄົນມາຖ່າຍແມ່ນບໍ່ນ້ອງ? ບໍ່ເຄີຍ ຫາຄັ້ງແລກເລີຍ ເຂົາເຈົ້າມາຖ່າຍ ຄັ້ງແລກໃນຊີວິດ. ຟ້າຄົງລິຂິດໃຫ້ເຈົ້າໄດ້ມາມື້ນີ້. ໂອ້ ເຮົາກໍເຂີນໆໜ້ອຍໜຶ່ງເນາະ. ຝາກຕິດຕາມ ແລະ ຝາກໃຫ້ກຳລັງໃຈນ້ອງ ຄິດຮອດແຟນເກົ່າຢູ່. ນ້ອງເພິ່ນທັງສອງເດີ ທຸກຄົນເດີ ນ້ອງດາກັບນ້ອງຊຳ. ມື້ໜ້າມື້ໃນເຮົາມີໂອກາດ ພະລະກຳລັງບໍ່ເຈັບໂອໂຊປ່ວຍ ເຮົາກໍໄດ້ມາຫຼິ້ນ ມາສຳຜັດ ມາທ່ຽວບ້ານນ້ອງເພິ່ນອີກໃດ໋ ຫຼືວ່າຮ້ານເພິ່ນອີກ. ແຕ່ວ່າຕອນນີ້ເຮົາບໍ່ທັນໄດ້ຮູ້ບ້ານເພິ່ນຢູ່ໃສ ຫຼືວ່າເຮືອນເພິ່ນຢູ່ໃສ. ນ້ອງດາເພິ່ນວ່າທາງໜ້າແມ່ນບໍ່ນາງ? ທາງໜ້ານີ້ແຫຼະ ຊື່ໄປເລີຍທາງນີ້. ພໍດີນ້ອງຊຳເພິ່ນກໍບໍ່ຍາກດອກ ຖ້າຖາມບ່ອນອື່ນເພິ່ນ ຫຼືວ່າຄົນອື່ນບອກມາ ຈອບມາຖ້າຢູ່ໜ້າຮ້ານນີ້ແຫຼະ 24 ຊົ່ວໂມງ ເພິ່ນຊິບໍ່ເປີດບໍ່ ຈັ່ງນີ້ ບໍ່ເຫັນ ກໍເຫັນແລ້ວແຫຼະ ບັດນີ້ນ້ອງຊຳ ຈັ່ງໃດນ້ອງຊຳເພິ່ນກໍຊິນຳນ້ອງດາມາເລີຍບັດນີ້. ເສຍດາຍ ປີນີ້ຂ້ອຍບໍ່ໄດ້ຢູ່ ປີນີ້ ບໍ່ແມ່ນປີນີ້ ປີໜ້າ ປີກາຍ. ອີ່ຫຍັງ ປີນີ້ ປີໜ້າ. ຂ້ອຍຊິຖ່າຍ ຂ້ອຍຊິລັກຖ່າຍຢູ່ແຄມທາງ ສາວນີ້ ຫຼາຍຄົນ ເອົາ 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 ແຕ່ວ່າໂອເຄເນາະ ກະຄລິບນີ້ເນາະ ກະຊິຖ່າຍພວກນ້ອງໆສ່ຳນີ້ແຫຼະ ຊິເດີນທາງຕໍ່ອີກ ເພາະວ່າຊິກັບສະໝວຍອີກ ກໍເສັ້ນທາງ. ເຈົ້າຖາມຫຼາຍເພິ່ນອາຍແລ້ວເດ້ເນາະ ເພິ່ນຊິໄລ່ເຈົ້າກັບບ້ານແລ້ວເດ້ຊັ້ນນີ້. ໂອເຄເນາະ ເຮົາກໍຊິໄປຕໍ່ ຂອບໃຈນ້ອງໆກ່ອນເດີ. ເຈົ້າຊິໄປໃສຕໍ່? ຂ້ອຍຊິໄປ ເມືອບ້ານບໍ່ເຈົ້າວ່າ? ເມືອບ້ານ ເມືອບ້ານ. ໂອ້ຍ ຂ້ອຍຊິຢູ່ນີ້ໝົດມື້ ໃຫ້ຢູ່ໄດ້ບໍ່ນາງ? ຢູ່ ຢູ່. ໂອ້ ໃຫ້ຢູ່ໄດ້ ເຫັນບໍ່ທຸກຄົນ ຂະໜາດເຮົາເປັນຄົນທີ່ ນ້ອງເພິ່ນບໍ່ເຄີຍເຫັນໜ້າຕາຈັກເທື່ອ ຫາກໍເຫັນຄັ້ງແລກ ແຕ່ວ່າຫຍອກເພິ່ນ ກໍແມ່ນຫຍອກ ເຂົາເວົ້າແທ້ເດ້ນີ້ ເພິ່ນກໍຕອບໂດຍຈິງໃຈຢູ່ ຊິຢູ່ໝົດມື້ຢູ່ນີ້ ບັດນີ້ຕອນແລງ ແລງໆພຸ້ນແຫຼະ ອາດຈຶ່ງກັບ ຄ່ຳໆພຸ້ນແຫຼະ ກັບເລີຍ ເມືອພຸ້ນ ຄ່ອຍໆເມືອໄດ້ບໍ່? ໄດ້. ນ້ອງດາເດ້? ໂອ້ຍ ເຮັດໜ້າບູດແຫຼະ ໄດ້ຄືກັນເນາະ ຫຍອກເຈົ້າເດີ ຢ່າຖືສາ ອ້າຍເປັນຄົນມັກມ່ວນໃດ໋. ຖ້າເຄີຍຕິດຕາມລາຍການອ້າຍນີ້ ເບິ່ງທາງຢູທູບ ເບິ່ງທາງເພຈນີ້ ອ້າຍເປັນຄົນມັກມ່ວນ ມັກເຮຮາ ໄປທາງໃດກໍມີໝູ່ຄູ່ ໄປທາງໃດກໍມີແຕ່ຍາດຕິພີ່ນ້ອງ ມັກຍິ້ມແຍ້ມແຈ່ມໃສ ເຫັນຜູ້ສາວງາມ ໂດຍສະເພາະຄືແນວນີ້ແຫຼະ ເຈົ້າສອງຄົນນີ້ ອ້າຍອົດໃຈບໍ່ໄດ້ ອາຍກໍຢ່າ ຕ້ອງອົດແຫຼະ ຕ້ອງເຂົ້າໃຫ້ໄດ້. ໂອ້ຍ ສຸດຍອດເລີຍນ້ອງນີ້ ອາຍຸ 17 ກັບ 18 ປີ. ໂອ້ຍ ອະນາຄົດຜູ້ໃດເດ້ ຊິສ້າງຄອບສ້າງຄົວກ່ອນ. ໄປເອົາດອກສອງຄົນນີ້ ບໍ່ມີໃຜມັກດອກເພິ່ນວ່າ. ໂອ້ ເສຍດາຍເດ້ທຸກຄົນເອີຍ ໃຜເດ້ຢາກມາຈອງນີ້ ຢ້ານວ່າກະເຖົ້າແກ່ຢູ່ໃນໝູ່ບ້ານເລີຍເນາະ ອະນາຄົດເນາະ ບໍ່ມີໃຜເອົາເນາະ. ເຖົ້າບ້ານ ເຖົ້າຢູ່ບ້ານນີ້ເລີຍເພິ່ນວ່າ ເຝົ້າບ້ານເລີຍ ເອົາຊັ້ນ ຖ້າບໍ່ມີໃຜເອົາ ບໍ່ມີໃຜມັກກໍເຝົ້າບ້ານເລີຍ. ຫາກມີຢູ່ດອກ ຢ້ານຈຸເຈົ້າເລືອກຫຼາຍບໍ່ຈັກ. ບໍ່ໄດ້ເລືອກ ມີແຕ່ຄົນມາຕົວະ. ເຂົາຕ້ອງບໍ່ເລືອກທຸກຄົນ. ເພິ່ນວ່າຕັ້ງບໍ່ມີໃຜເລືອກເພິ່ນເນາະ ຢ້ານວ່າຜູ້ສາວຫຼາຍເນາະ ບ້ານພວກເຈົ້າເນາະ. ໂອ້ ຜູ້ສາວຫຼາຍເຂົາກໍເລີຍເບິ່ງຂ້າມແມ່ນບໍ່? ໂອ້ ຜູ້ສາວຫຼາຍ ຫຼາຍເດ້ ເຂົາບໍ່ໄດ້ເລືອກ. ໂອ້ຍ ຊິວ່າ ຜູ້ສາວຢູ່ບ້ານງາມ ງາມ ມີແຕ່ຜູ້ງາມ. ອ້າຍເລາະຈົນທົ່ວໝົດບ້ານຈຸເຈົ້ານີ້ ອ້າຍເຫັນເຈົ້າສອງຄົນນີ້ແຫຼະງາມກວ່າໝູ່. ອາລີແຫຼະ. ມີຜູ້ໜຶ່ງອ້າຍ ເມື່ອກີ້ອ້າຍໄປ ແລ້ວກໍອ້າຍທັກທາຍ ສະບາຍດີນ້ອງ ປົບເລີຍ ຢ້ານອ້າຍວ່າ ເພິ່ນກຳລັງຊິຕົ້ມໜໍ່ໄມ້ ພໍດີອ້າຍໄປທັກທາຍ ຕົ້ມຫຍັງນໍຜູ້ສາວ ປົບອີກ ເພິ່ນໄປນັ່ງຢູ່ກອງ ເພິ່ນໄປຫານາຍບ້ານເລີຍ ໄປນັ່ງຢູ່ເຮືອນນາຍບ້ານ ພໍດີອ້າຍໄປຫາອີກ ເພິ່ນປົບອີກ. ໂອ້ ຈັ່ງແມ່ນອາຍຄັກແທ້. ຮູ້ບໍ່ ຄົນເຮົາງາມຢູ່ໃສ ຮູ້ບໍ່? ງາມຢູ່ທີ່ໃຈ ຈິງ. ຖ້າເຮົາແບບໜ້າຕາງາມກະຢ່າ ແຕ່ວ່າເມື່ອແຂກຄົນມາ ເຂົາທັກທາຍສະບາຍດີ ທັກທາຍແບບຖາມຫາຂ່າວໆ ຈັ່ງຊີ້ລະ ແຕ່ວ່າເຮົາບໍ່ປາກ ເຂົາບໍ່ຍິ້ມແຍ້ມແຈ່ມໃສ ເບິດເລີຍເຮົາ ໝົດຄວາມງາມ ໝົດ ຖ້າເປັນຜູ້ຊາຍເຮົາກໍໝົດຄວາມຫຼໍ່. ອັນນີ້ບໍ່ແມ່ນຍ້ອງອ້າຍເດ້ ແຕ່ອ້າຍເປັນຄົນທີ່ມັກຍິ້ມແຍ້ມແຈ່ມໃສ ປະມານນີ້ແຫຼະ. FC ບາງຄົນກໍວ່າ ໂອ້ ອ້າຍເປັນຄົນລົມຜູ້ສາວເກັ່ງແທ້. ອ້າຍບໍ່ແມ່ນ ອ້າຍເປັນຄົນທີ່ລົມຜູ້ສາວບໍ່ເກັ່ງ ເປັນຄົນຂີ້ອາຍ ແຕ່ວ່າຝືນເອົາເນາະ. ນີ້ແຫຼະ ມັກປາກມັກເວົ້ານີ້ ຄົນແບບຂີ້ຮ້າຍກະຢ່າ ກະຖ້າຄົນຖາມກໍຕອບຫັ້ນແຫຼະ. ແຮງເຮົາເປັນຄົນງາມຄືເຈົ້ານີ້ ໂອ້ ອ້າຍຢາກຍົກໝູ່ບ້ານນີ້ເບີໜຶ່ງແລ້ວ. ຕໍ່ໄປຊິບໍ່ໄດ້ໂສດແຫຼະ ຕໍ່ໄປກະຄືວ່າແຫຼະ ຊິບໍ່ໄດ້ພົບວ່າ ລັກອີ່ຫຍັງເກາະ ລັກທຽມ ແຕ່ລັກແທ້. ໂອ້ຍ ເອົາ ຂອບອົກຂອບໃຈນ້ອງຫຼາຍໆເດີ. ໂດຍ ມີຫຍັງຢາກອວຍພອນ FC ທີ່ກຳລັງເບິ່ງຢູ່? ຢາກອວຍພອນເພິ່ນບໍ່ວ່າ ໃຫ້ FC ຢູ່ດີມີແຮງເດີ. ຢ່າລືມມາຕິດຕາມຊີວິດນ້ອງທອງຊອງເດີເນາະ ແມ່ນບໍ່ນາງ? ແມ່ນ. ໂອ້ຍ ອ້າຍເລາະຊົນນະບົດຫຼາຍຈົນຢາກລົ້ມເລີຍຕອນນີ້ ວິນຫົວ ມັນອາກາດຮ້ອນແດ່ຈັກໜ່ອຍ. ໂດຍ ຂອບໃຈນ້ອງເດີ ຂອບໃຈຫຼາຍໆເຈົ້າ. ໂດຍ ຂອບໃຈ ຂອບໃຈນີ້. ໂອ້ຍ ເຮັດແນວໃດເວລາຂອບໃຈຫຼາຍ ເຮັດແນວໃດຫຼາຍ? ໂອ້ ຂອບໃຈ FC ເອົາ ຂອບອົກຂອບໃຈພໍ່ແມ່ພີ່ນ້ອງລຸງປ້າອາວເໝິດສູ່ຄູ່ສູ່ຄົນເດີ ແລະ ພໍ່ແມ່ພີ່ນ້ອງລຸງປ້າອາວເໝິດ ທັງ FC ທາງຝັ່ງໄທເດີ ແລະກະຢູ່ລາວເຮົາ ແລະ ບ້ານເຮົາ. ຖ້າຄົມມາບ້ານນີ້ ຖ້າອັນໃດທີ່ປາກເວົ້າ ຫຼືບໍ່ ແບບເວົ້າຈາບໍ່ສຸພາບ ບໍ່ອ່ອນໂຍນ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເດີ. ສຳລັບຄລິບນີ້ກໍຂໍຂອບອົກຂອບໃຈ ຂໍອວຍພອນທຸກຄົນໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ນ້ອງເພິ່ນໃຫ້ເຮັງໆແດ່ ຂາຍໃຫ້ໄດ້ ໃຫ້ໂຊກໃຫ້ໝານແດ່ເດີ. ຂອບອົກຂອບໃຈ ບາຍບາຍທຸກຄົນ ພົບອີກວິດີໂອຕໍ່ໄປ ເຮົາມາຫຼິ້ນມາຢາມເພິ່ນອີກຕໍ່ໄປທຸກຄົນ.